ທ່ານຜູ້ຊົມ, ມື້ນີ້ຄຳປອງກໍພາທ່ານຜູ້ຊົມມາຫຼິ້ນຖຽງໄຮ່ຖຽງນາອ້າຍຢູ່ກາງປ່າກາງດົງພີ້ແຫຼະ. ຊິພາທ່ານຜູ້ຊົມໄປກິນຕົ້ມໜູ ແລະ ຊົມທຳມະຊາດລອບໆຂ້າງ. ໄປ ແລ້ວໜູຊິຕົ້ມສູ່ກິນ ໜູສາມໂຕ. ມາເບິ່ງນຳກັນວ່າມັນຊິແຊບຫຼືບໍ່ແຊບ. ຕອນບັກໃຫຍ່ບັກໃຫຍ່ ຄາບເຊົ້າ. ພວກຫາຍິງໜູມື້ຄືນນີ້ ຍັງກຽມຢູ່ນີ້ກະ. ຣີວິວທຳມະຊາດຖ້າເນາະ ກະຊາມອາຫານສຸກ. ຖຽງນາເພິ່ນຢູ່ກາງປ່າດົງ. ປ່າໄມ້ໃຫຍ່ໆ. ຖຽງນາເພິ່ນນີ້ຢູ່ກາງປ່າດົງ ຢູ່ກາງດົງວ່າຊັ້ນຊະ. ມີແຕ່ປ່າແຕ່ດົງພີ່ນ້ອງເອີຍ. ເພາະວ່າຫ່າງຈາກບ້ານນີ້ກໍປະມານຢູ່ເກືອບ 10 ກິໂລແມັດ. ມີແຕ່ປ່າແຕ່ດົງ. ເພິ່ນໃຊ້ໂຊລາເຊວ ໃຊ້ເຕັນໄຟ. ໄປເບິ່ງອາຫານອີກ. ຫຼານນີ້ກະໄປເບິ່ງນ້ຳເພິ່ນໃຊ້ຢູ່ກະທຶງ ບໍ່ປູກບໍ່ໄດ້ໝູ່ນີ້ກະ ມັນລົງໄປດຸດຄັນນາ ດຸດກົກເຂົ້າ. ໄປເບິ່ງທ່າເພິ່ນໃຊ້ນ້ຳ ນ້ຳໃຊ້ນ້ຳອາບເພິ່ນ. ເປັນຫ້ວຍກະທຶງເດ້ນີ້. ໂອ້ ນ້ຳຂຸ່ນອີ່ຫຼີ ອີ່ຫຼີພີ່ນ້ອງເອີຍ. ຝົນຕົກ ນ້ຳຂຸ່ນຫຼາຍ. ນ້ຳຫ້ວຍກະທຶງບ້ານເຮົາ. ນ້ຳໄຫຼຊ່ຽວຂະໜາດ. ມາເດີ ມາເດີ ສຸກແລ້ວເດີ ຕອນບັກໃຫຍ່ ບັກໃຫຍ່ ມາກິນນຳກັນ ມາກິນນຳກັນ. ມາ ມາ. ແນ່ລົດຊາດ ເບິ່ງເດີ ໃຫ້ອີກເບິ່ງ ອັນນີ້ລອງເບິ່ງ. ຕອນບັກໃຫຍ່.